ໄມ້ອັນນັ້ນພີ່ນ້ອງ ເປັນໄມ້ຢາງໂບງເນາະ ທີ່ວ່າເພິ່ນເອົາເຮັດໂຄງກໍໄດ້ເນາະ ໄມ້ຢາງໂບງເບິດເລີຍເນາະ. ໂດຍ ມີແຕ່ເສົາເນາະ ເສົາເພິ່ນເປັນເສົາອັນນັ້ນຢູ່ພີ່ນ້ອງເອີຍ ເສົາຖາກເສົາຫຍັງຢູ່ເນາະ. ສະແດງວ່າແມ່ເພິ່ນຫາເງິນຊື້ເສົາ ຊື້ເສົາມ້ຽນເນາະ. ເສົາສອງອັນນີ້ກໍເປັນເສົາຂອງນອກແມ່ຂ້ອຍ ແບບຢືມເຂົາເຈົ້າມາ. ອໍ ຢືມເຂົາເຈົ້າ. ໂດຍ ແບບຖ້າມີເງິນມື້ໃດລາວກໍຊິຊື້ຄືນໃຫ້ລາວ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກໍເຂົ້າມາຫາທາງນ້ອງຄົນໜຶ່ງພີ່ນ້ອງເອີຍເນາະ. ກໍຄືເປັນເຄສໃໝ່ແຫຼະພີ່ນ້ອງເອີຍເນາະ. ເຮົາກໍບໍ່ເຄີຍຖ່າຍນ້ອງເພິ່ນຈັກເທື່ອເນາະ. ຕອນນີ້ເຮົາກໍຢູ່ເຮືອນຢູ່ຊານເພິ່ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ດຽວເຂົ້າໄປພູດຄຸຍນ້ອງເພິ່ນເນາະ ໄປໂອ້ໄປລົມ ໄປຢ້ຽມຢາມຖາມຂ່າວນ້ອງເພິ່ນກ່ອນເນາະ. ທີ່ໄປທີ່ມາເພິ່ນເປັນແບບໃດພີ່ນ້ອງເອີຍເນາະ. ເອົາ ດຽວຂຶ້ນໄປຫານ້ອງເພິ່ນກັນເລີຍ ຢູ່ເທິງເຮືອນພຸ້ນແຫຼະພີ່ນ້ອງ. ໂດຍ ອ້າວ ພີ່ນ້ອງເອີຍເນາະ ເຮືອນນ້ອງເພິ່ນກະຫຼັງນີ້ແຫຼະພີ່ນ້ອງເອີຍເນາະ. ເຮົາກະເຂົ້າມາກັບບ່າວບຸນສາລະວັນພີ່ນ້ອງເອີຍເນາະ. ທາງບ່າວບຸນເພິ່ນກະຖ່າຍນ້ອງເພິ່ນໄປເປັນທີ່ຮຽບຮ້ອຍແລ້ວເນາະ. ກະຄືກ່ອນໜ້ານີ້ນະພີ່ນ້ອງເອີຍເນາະ ຊຸມເຮົາເຂົ້າໄປບ້ານວັງເອີຍ ແລ້ວໄປເຈີນ້ອງເພິ່ນເນາະ ໄປເຈີນ້ອງ ເຮົາລືມຊື່ເພິ່ນລະພີ່ນ້ອງເອີຍເນາະ. ດຽວຂຶ້ນໄປຫານ້ອງເພິ່ນກ່ອນເນາະ. ນ້ອງເພິ່ນຢູ່ເທິງເຮືອນນີ້ແຫຼະພີ່ນ້ອງເອີຍ. ນີ້ເຮືອນຊານລຳແປ້ນເພິ່ນເດີເນາະ. ເອົາ ຂໍອະນຸຍາດຂຶ້ນເຮືອນເດີນ້ອງເດີ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ເຮືອນເພິ່ນກໍໄດ້ເນາະ. ປາດໂທ້ ຄືຊິບໍ່ຫັກຕິໄມ້ນີ້ເນາະ. ເອົາ ສະບາຍດີນ້ອງ. ໂດຍ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ນີ້ຂອງມາຝາກເດີ. ໂດຍ ອ້າຍມາຝາກເດີ. ໂດຍ ໂດຍ. ອ່ະ ຂໍອະນຸຍາດແດ່ເນາະ ໜີບໄມແດ່. ເອົາ ກ່ອນອື່ນກະເນາະ ຖາມຊື່ສຽງລຽງນາມນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ນ້ອງຊື່ຈັ່ງໃດ? ຊື່ນ້ອງປັອບແມ່. ຊື່ປັອບບໍ? ໂດຍ. ຈັກປີແລ້ວນ້ອງ? 20 ປີແລ້ວ. 20 ປີບໍ? 20 ປີເຕັມບໍ? ໂດຍ. ໂອ້ ໂດຍ ໂດຍ ໂດຍ. ເຈົ້າຢູ່ກັບໃຜນີ້ນ້ອງ? ຢູ່ນຳແມ່. ຢູ່ກັບແມ່ສອງຄົນບໍ? ບໍ່ ປະມານເຈັດຄົນ ມີນ້ອງນຳ ນ້ອງຫ້າ ແລ້ວກະຫົກກັບຂ້ອຍນຳ. ຄືແບບເຈົ້ານີ້ເປັນຄົນທີເທົ່າໃດ? ເປັນເອື້ອຍກົກເລີຍ. ເປັນເອື້ອຍກົກ. ໂດຍ. ເອົ້າ ນ້ອງເຈົ້າແຕ່ລະຄົນສ່ຳໃດອັນນີ້? ປະມານສ່ຳນີ້ບໍ? ໂດຍ ສ່ຳນີ້ຜູ້ໜຶ່ງ ແລ້ວກະໃຫຍ່ກວ່ານີ້ອີກປະມານຜູ້ໜຶ່ງເປັນຜູ້ຍິງ. ແບບວ່າທ້າຍປີຫົວປີບໍ ນ້ອງນີ້? ຫື? ຄືແບບວ່າ ສົມມຸດວ່າໄດ້ເຈົ້າ 1 ປີແຫຼະ ບາດນີ້ບັດແມ່ເຈົ້ານະມີລູກອີກ ມີລູກລຽນຕິດເລີຍບໍ? ແບບຜູ້ໜຶ່ງຫັ້ນຊິຫ່າງຈາກຂ້ອຍປະມານ 3 ປີບໍ່ 3-4 ປີນີ້ແຫຼະ. ເອີ ມີຫ່າງຢູ່ເນາະ. ໂດຍ ແລະນອກຈາກນັ້ນຕິດກັນເລີຍ ກາຍປີໜຶ່ງປີໜຶ່ງກໍມີ. ຄືແບບປີລະລູກ. ຈຳພໍແລ້ວ ໂດຍ ພີ່ນ້ອງຈຶ່ງຢູ່ກັນຫຼາຍຄົນເນາະ. ໂດຍ. ກໍຄືມີຜູ້ຍິງຈັກຄົນເຂົາເຈົ້າວ່າກີ້ນີ້? ຜູ້ຍິງສາມກັບຂ້ອຍ ແລ້ວຜູ້ຊາຍສາມ. ຜູ້ຍິງສາມ ຊາຍສາມ. ໂດຍ. ອໍ ກໍຄືເຈົ້າເຮັດວຽກຢູ່ບໍ່ປັດຈຸບັນນີ້? ໂດຍ ເຮັດວຽກຢູ່ ຂາຍເຄື່ອງໃຫ້ຫວຽດ. ຂາຍເຄື່ອງໃຫ້ຫວຽດ ຢູ່ໃສ? ຢູ່ບ້ານດົງ ແບບ ອໍ ໂດຍ ໂດຍ. ເດືອນເທົ່າໃດເຂົາໃຫ້ນ້ອງ? ເຂົາໃຫ້ເດືອນໜຶ່ງ 2 ລ້ານ ແຕ່ແບບເຮັດບໍ່ເຕັມນະ ແບບວຽກຢູ່ເຮືອນກໍມີ ບາງມື້ກໍໄປຊ່ອຍແມ່ໄປເຮັດໄຮ່ເຮັດຫຍ້າແຫຼະ. ໂອ້ ສົມມຸດວ່າເຮົາໄປບໍ່ເຕັມ ເຂົາເຈົ້າກໍບໍ່ໃຫ້ ໃຫ້ບໍ່ເຕັມເງິນກໍໄດ້ເນາະ. ໂດຍ ເຂົາໃຫ້ບໍ່ເຕັມ ເຂົາໄລ່ເປັນມື້ເອົາ. ກໍຄືຈ້າງເປັນມື້ນີ້ເນາະ. ໂດຍ. ພີ່ນ້ອງ ເຈົ້າໄປເຮັດດົນແລ້ວ? ຫາກະເຂົ້າປະມານໃກ້ຊິຮອດເດືອນໜຶ່ງແລ້ວ ແຕ່ວ່າຂາດຕະຫຼອດ. ບາງທີອັນແມ່ເຮັດໄຮ່ເຮັດຫຍັງກໍໄປຊ່ອຍເພິ່ນເນາະ. ໂດຍ. ເອົາ ນ້ອງແຕ່ລະຄົນເພິ່ນໄປໃສຊະ? ເພິ່ນເຂົ້າໂຮງຮຽນບໍ່? ໂດຍ ໄປຮຽນ. ເຂົ້າເບິດເລີຍບໍ່? ຜູ້ໜຶ່ງອອກແລ້ວ ໄປຮັບຈ້າງຫວຽດຄືກັນ. ສ່ຳເຈົ້ານີ້ບໍ່ ຜູ້ໜຶ່ງ? ໂດຍ ໃກ້ຊິຮອດສ່ຳຂ້ອຍນີ້ແຫຼະ ແຕ່ລາວເປັນນ້ອງ. ຄືເຈົ້ານີ້ເປັນເອື້ອຍນີ້ກໍ 20 ປີ ກໍຊິໂຕນ້ອງເພິ່ນກໍບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງເອີຍເນາະ. ໂດຍ ກໍສະແດງວ່າແບບຊ່ອຍແມ່ລ້ຽງນ້ອງນີ້ເນາະ. ໂດຍ. ຂໍອະນຸຍາດເດີ ພໍ່ໄປໃສຊະລະ? ພໍ່ເສຍແລ້ວ. ພໍ່ເສຍແລ້ວ? ໂດຍ. ເສຍໄດ້ຈັກປີແຫຼະ? ໄດ້ລະປະມານ 7-8 ປີແລ້ວ. 7-8 ປີ. ແມ່ນີ້ ຕອນນີ້ເພິ່ນຍັງບໍ່ໄດ້ມີຄອບຄົວໃໝ່ບໍ່? ຍັງ. ອໍ ເພິ່ນໄປໃສຊະເນາະ? ໄປສວນມັນແລ້ວ. ໄປສວນມັນ ໄປຮັບຈ້າງນຳມັນຕົວເອງ. ມື້ນີ້ແບບໄປເອົາແຮງໝູ່. ໄປຊ່ອຍເພິ່ນ ແລ້ວກະບັດເຂົາເຈົ້າແລ້ວກໍເຂົາເຈົ້າມາຊ່ອຍເຮົາ. ໂດຍ. ເຂດແຖວນີ້ໄຄແດ່ ແຕ່ເພິ່ນຍັງເອົາແຮງກັນໄດ້ຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ ເຮືອນເພິ່ນກະປະມານນີ້ພີ່ນ້ອງເອີຍເນາະ. ຝົນຕົກນີ້ສະແດງວ່າລຽບຮ້ອຍເນາະ ສາດເຂົ້າເບິດເລີຍເນາະ. ໂດຍ. ປູກໄດ້ຈັກປີແລ້ວເຮືອນຫຼັງນີ້? ປີ 2025 ນີ້ແຫຼະ. ຫາກັນໄດ້ປີໜຶ່ງ. ໂດຍ. ສະແດງວ່າບໍ່ດົນປານໃດເນາະ. ໂດຍ. ໃຜເຮັດຊ່ອຍນ້ອງ ຫຼືວ່າຈ້າງເຂົາເຈົ້າບໍ່? ບໍ່ ຄົນຢູ່ບ້ານນີ້ເຮັດຊ່ອຍ. ກໍຄືພາກັນເຂົາເຈົ້າຊ່ອຍເນາະ. ໂດຍ. ສັງກະສີນີ້ມາແຕ່ໃສຊະ? ສັງກະສີແບບ ມາແຕ່ ເອົາມາແຕ່ເຮືອນເກົ່າຢູ່ບ່ອນນີ້ນີ້ເຫັນ. ຕອນນັ້ນຫັ້ນລົມແຮງ ມັນພັດຫຼັງຮົ່ວໝົດເລີຍ ຢູ່ບ່ອນນີ້. ມ້າງຈາກຫຼັງເກົ່າແລ້ວກໍເອົາມາເຮັດຫຼັງໃໝ່. ໂດຍ. ຢູ່ໝ່ອງນີ້ບໍ່ ເຮືອນຫຼັງໃໝ່? ເອີຍ ເຮືອນຫຼັງເກົ່າເຈົ້າ. ໂດຍ. ຍ້າຍຂຶ້ນມາເຮັດຢູ່ນີ້ເນາະ. ໂດຍ. ໄມ້ອັນນັ້ນພີ່ນ້ອງ ເປັນໄມ້ຢາງໂບງເນາະ ທີ່ວ່າເພິ່ນເອົາເຮັດໂຄງກໍໄດ້ເນາະ. ໄມ້ຢາງໂບງເບິດເລີຍເນາະ. ໂດຍ. ມີແຕ່ເສົາເນາະ ເສົາເພິ່ນເປັນເສົາອັນນັ້ນຢູ່ພີ່ນ້ອງເອີຍ ເສົາຖາກເສົາຫຍັງຢູ່ເນາະ. ສະແດງວ່າແມ່ເພິ່ນຫາເງິນຊື້ເສົາ ຊື້ເສົາມ້ຽນເນາະ. ເສົາສອງອັນນີ້ກໍເປັນເສົາຂອງນ້ອງແມ່ຂ້ອຍ ແບບຢືມເຂົາເຈົ້າມາ. ອໍ ຢືມເຂົາເຈົ້າ. ໂດຍ ແບບຖ້າມີເງິນມື້ໃດລາວກໍຊິຊື້ຄືນໃຫ້ລາວ. ເສົາຕົ້ນເທົ່າໃດຢືມເພິ່ນ? ຮະ? ຢືມເພິ່ນຕົ້ນເທົ່າໃດຫວາ? ແບບວ່າເພິ່ນ ສົມມຸດວ່າເພິ່ນຂາຍຕົ້ນເທົ່າໃດເພິ່ນຂາຍ? ບໍ່ຮູ້ຄືກັນ ແບບແມ່ ແຕ່ວ່າຢືມມາໃຊ້ກ່ອນ. ໂດຍ. ສອງຕົ້ນນີ້ບໍ່? ໂດຍ. ອັນນີ້ກໍຟາກນັ້ນບໍ່? ໂດຍ. ນ້ອງຈະບໍ່ກິນນີ້ຜູ້ຊາຍນະ ເຂົາຂຶ້ນມານະ. ໂດຍ. ໂອ້ຍ ພີ່ນ້ອງເອີຍ ເຮືອນນ້ອງປັອບເນາະ ຖືວ່າໜັກພໍສົມຄວນຢູ່ພີ່ນ້ອງເອີຍເນາະ. ເງິນທີ່ໄປຫານະ ຊື້ເຂົ້າໄວ້ບໍ່? ຊື້ເຂົ້າຊື້ຫຍັງໄວ້? ໂດຍ. ຫຼາຍຄົນກິນເນາະ. ອັນນີ້ເພິ່ນໝາໄວ້ກໍໄດ້ພີ່ນ້ອງເອີຍ. ໝາໄວ້ໜຶ້ງຕອນໃດນີ້ນ້ອງ? ຮະ? ເອົາໄວ້ໜຶ້ງຕອນໃດນີ້? ຕອນແລງ? ໂດຍ. ເອົາ ກໍກິນບໍ່ຫຼາຍປານໃດເນາະ. ແບບເຜື່ອແລ້ວເດ້ ແບບເຂົ້າແຕ່ເຊົ້ານີ້ຍັງຢູ່. ອໍ ຕອນເຊົ້າຍັງຢູ່. ໂດຍ ເຮັດຫຼາຍ. ອັນນີ້ເຂົ້ານາໄດ໋ນີ້ເນາະ ບໍ່ແມ່ນເຂົ້າໄຮ່ເນາະ. ໂດຍ. ຊື້ຢູ່ໃນອັນ ສົງໄສຊື້ອັນເຂົ້າໂລເພິ່ນອັນນີ້ເນາະ. ໂດຍ. ອັນນີ້ກໍແມ່ນບໍ່? ໂດຍ. ເຂົ້ານາຄືກັນບໍ່ນີ້ກໍໄດ້? ໂດຍ. ຊຸມເຈົ້າໄປຊື້ຢູ່ໃສເຂົ້ານາ? ຄືວ່າແຖວນີ້ເຂົາເຈົ້າຂາຍແຕ່ເຂົ້າອັນ ນີ້ຊື້ຢູ່ເຮືອນໂຕນີ້ນີ້ບໍ່ຮູ້ຄືກັນ ແບບລາວມີຍາດຕິພີ່ນ້ອງ ແລ້ວແບບລາວເອົາຈາກເຮືອນພີ່ນ້ອງລາວລະ. ແບບວ່າເຂົາເຈົ້າເອົາມາແຕ່ພຸ້ນ ແຕ່ເມືອງອື່ນບໍ່? ແມ່ນ. ເມືອງອື່ນເອົາມາຂາຍເນາະ. ໂດຍ. ກະສອບເທົ່າໃດຊ່ຳນີ້ເພິ່ນຂາຍ? ເຂົ້າເປືອກເດ້ພີ່ນ້ອງເອີຍ. ໄດ້ລະ 300,000 ບໍ່? ກະສອບລະ 300,000 ຊ່ຳນີ້ນະ. ໂດຍ. ອັນນີ້ກໍແມ່ນ ແມ່ນເບິດເລີຍ. ໂດຍ. ອັນນີ້ເດ້ຊະ? ຄືກັນ ເຮັດມັນປີນີ້ກໍໄດ້ແຕ່ຊ່ຳນີ້ແຫຼະ. ເຮັດມັນແລ້ວກໍຊື້ເຂົ້າເນາະ. ໂດຍ. ຊື້ເຂົ້າມ້ຽນພີ່ນ້ອງ ໄວ້ກິນ ເພື່ອຊິຮອດຊ່ວງເກັບກ່ຽວກໍຄືຊິບໍ່ພໍກິນຊ່ຳນີ້ກໍໄດ້. ເນາະ. ໂດຍ. ກະສອບເຂົ້າເປືອກ ພີ່ນ້ອງ ບັດໄປສີມັນກໍໄດ້ໜ້ອຍໆ ມັນໄດ້ບໍ່ຫຼາຍປານໃດ. ໂດຍ ເນາະ. ສົງໄສຢາເຂົ້າແລ້ວນ້ອຍໆ ທາງຫຼັງນະ ຫຳ. ພໍ່ນາຍໄປຈັ່ງໃດ? ເຂົ້າໂຮງຮຽນຢູ່ບໍ່? ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ສະບາຍດີ. ສະບາຍດີ. ເອີ ໂອ້ຍ ຮູ້ຈັກຄວາມຢູ່ຊະເນາະ. ຄົນທີເທົ່າໃດນີ້? ອັນນີ້ເປັນສຸດເລີຍ ເປັນ ນ້ອງຫຼ້າ. ໂດຍ. ໂອ້ ນ້ອງຫຼ້າເນາະ. ໂດຍໆ ພີ່ນ້ອງເອີຍເນາະ ຄັ້ງແລກນີ້ເຮົາເຂົ້າມາຫາຄອບຄົວນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ດຽວໃຫ້ເງິນອັນບ່າວນ້ອຍໆ ໄປຊື້ຂະໜົມກ່ອນເນາະ. ມາ. ໂດຍ ເອົາ ຂອບໃຈ. ເຮັດແນວໃດ? ເອົາ ຂອບໃຈ. ເຮັດແນວໃດ? ເອີ ເອົາໄປຊື້ຂະໜົມເດີ. ເອີ ພີ່ນ້ອງເອີຍເນາະ. ໃຜນະ? ແມ່ເຈົ້າບໍ່? ບໍ່ແມ່ນຕິເນາະ. ຈັກໂມງຈະໄປວຽກ? 1 ໂມງ. 1 ໂມງເນາະ. ໂດຍ. ຕອນນີ້ກະປະມານ 12 ໂມງເຄິ່ງແລ້ວ ພີ່ນ້ອງເອີຍເນາະ. ເພື່ອຈະໄປບ້ານດົງກະແປັບດຽວໜຶ່ງດອກເນາະ. ຂັບລົດ ໂດຍ ປະມານຊິ 25 ນາທີ ຫຼື 10 ນາທີກໍຮອດແລ້ວເນາະ. ໂດຍ. ເຈົ້າຂັບລົດໃຜໄປຊະນ້ອງ? ລົດເຈົ້າເອງບໍ່? ບໍ່ແມ່ນ ເອົາລົດຫວຽດມາ. ຮະ? ເອົາລົດຫວຽດມາ. ບັດຍາມເຊົ້າເດ້ຊະ? ຍາມເຊົ້າກະເຂົາໄປຮັບ. ຍາມເຊົ້າເຂົາເຈົ້າກໍມາຮັບ. ເຈົ້າຂອງຮ້ານບໍ່ມາຮັບ ຫຼືວ່າຈັ່ງໃດ? ເປັນລູກນ້ອງເຂົາ. ລູກນ້ອງຄືກັນ ເຂົາເຈົ້າມາຮັບ ແລ້ວກະ ເອີ ແຕ່ລະມື້ເຂົາມາຮັບຄູ່ມື້. ໂດຍ. ບາງເທື່ອເວລາເຂົາບໍ່ຮັບກະໃຫ້ ໃຫ້ຄົນໃນບ້ານບໍ່? ໂດຍ ໃຫ້ຄົນຢູ່ບ້ານໄປສົ່ງ. ເອີ ແບບວ່າອັນ ຄືແບບປະມານ 6 ໂມງນະ ເຮົາຕ້ອງຕື່ນນະນີ້ເນາະ. ຕື່ນ ໂດຍ ອາບນ້ຳອາບໃນແລ້ວກະໄປ. ໂດຍ. ເຂົ້າການອະລີ ເອີຍ ເຂົ້າງານອະລີອະລໍຈັກໂມງ? 7 ໂມງ. 7 ໂມງເນາະ. ໂດຍ. ສະແດງວ່າກໍຕ້ອງຕື່ນແຕ່ 6 ໂມງ 6 ໂມງເພື່ອເຮັດນັ້ນເຮັດນີ້ເນາະ. ໂດຍ. ເຂົ້າເຂົາເຈົ້າລ້ຽງບໍ່ ຫຼືວ່າຈັ່ງໃດ ຫຼືວ່າເຮົາຊື້ກິນເອງ? ລ້ຽງແຕ່ຕອນທ່ຽງຫັ້ນແຫຼະ. ຕອນທ່ຽງ. ໂດຍ. ຕອນເຊົ້າເຮົາກິນເອງ? ກິນເອງ. ຕອນເຊົ້າເຮົາກໍກິນຢູ່ໃນເຮືອນເຮົາເນາະ. ໂດຍ. ເຈົ້າຕື່ນຈັກໂມງຊະແຕ່ລະມື້? ແບບວ່າ ປະມານ 6 ໂມງຍັງ. 6 ໂມງເນາະ ປະມານ 5 ໂມງໄປກວ່າໆເນາະ. ໂດຍ. ແລ້ວກໍຕື່ນ ເຮັດວຽກເຮັດຫຍັງ ແລ້ວກໍໜຶ້ງເຂົ້າໜຶ້ງຫຍັງໃຫ້ແມ່ ແລ້ວກໍໄປເນາະ. ໂດຍ. ຍາມແລງຈັກໂມງເຂົາເຈົ້າມາສົ່ງ? ປະມານ 5 ໂມງບໍ່? 5 ໂມງ. 5 ໂມງເລີກເນາະ. ໂດຍ. ຮ້ານຢູ່ໝ່ອງໃດເຈົ້າເຮັດ? ຮະ? ຮ້ານຢູ່ໝ່ອງໃດເຈົ້າເຮັດ? ຂາຍປູນຫັ້ນ. ຂາຍປູນບໍ່? ໂດຍ. ທາງແວ່ໄປເມືອງນອງບໍ່? ບໍ່ແມ່ນ. ໂຕໃດ ໝ່ອງຮ້ານໃດ? ໜ້າອັນນັ້ນເດ້ ຮ້ານໄອ້ຍີຫັ້ນ ຢູ່ໜ້າຕະຫຼາດເລີຍ. ຢູ່ໜ້າຕະຫຼາດ. ແຖວຕະຫຼາດຫັ້ນແຫຼະ. ເອີ ຄົນງານຫຼາຍຫວາຢູ່ຫັ້ນ? ໂດຍ. ເນາະ ເພິ່ນຊິມີຂາຍແບບ ຂາຍປູນ ແລ້ວກໍມີຄົບຂະໜາດລະຫວາ? ໂດຍ. ຂາຍອຸປະກອນກໍ່ສ້າງລະຫວານີ້ນະ? ໂດຍ. ແມ່ນລະຫວາ? ໂດຍ. ແຕ່ຄົນງານໜ້າຊິຫຼາຍຢູ່ໝ່ອງນີ້ເນາະ. ໂດຍ. ລູຊິງເຂົາກໍຂາຍບໍ່? ສັງກະສີແບບນີ້ ຂາຍ ມີເບິດເນາະ. ໂດຍ. ຄົບເລີຍພີ່ນ້ອງເອີຍເນາະ ຢູ່ໃນຮ້ານລາວ ລາວຢູ່ຫັ້ນນະ. ກະວ່າຢູ່ໄດ້ຢູ່ເນາະ. ໂອເຄຢູ່ລະຫວາ? ພໍໄດ້ຢູ່. ຢູ່ໄດ້ຢູ່ເນາະ. ໂດຍ. ໃຜຫາໃຫ້ແລງໆ? ຄົນຢູ່ບ້ານນີ້ແຫຼະ ເປັນແບບ ເປັນລຸ້ນອ້າຍໜ້ອຍໜຶ່ງ ແບບລາວມາເຮັດວຽກຢູ່ພຸ້ນຫັ້ນ ແລ້ວເຂົາຢາກໄດ້ຄົນ ລາວກໍ ອໍ ລາວກໍເລີຍບອກເຈົ້າ ມາຖາມຂ້ອຍ. ດີກວ່າຢູ່ຊື່ໆເນາະ. ໂດຍ. ຄັນບໍ່ໄດ້ໄປເຮັດວຽກຢູ່ພຸ້ນ ກໍໄປຊ່ອຍວຽກນຳແມ່. ໄປແບບຖອນໝອກຖອນ ເອີ ບໍ່ແມ່ນເນາະ ຊ່ວງນີ້ອັນຖອນຫຍ້າບໍ່? ໂດຍ. ຖອນຫຍ້າແລ້ວກໍເຮັດອີ່ຫຍັງອີກຍາມນີ້ນະ? ຖອນຫຍ້າແລ້ວ ແລ້ວກໍຫາເຮັດແບບປະມານແດດແຮງຫັ້ນ ຕອນທ່ຽງ ແລ້ວກໍໄປຫາຂອງກິນ ແບບໄປຫາໜໍ່ໝອກໜໍ່ໄມ້. ໂດຍໆ ອ້າຍ ພີ່ນ້ອງເອີຍເນາະ ຢູ່ກັນຫຼາຍຄົນເນາະ ໄຟຟ້າ ໂອ້ ໄຄແນ່ແຕ່ມີໄຟຟ້າໃຊ້ເນາະ. ໂດຍ ເປັນມາຂໍອາໄສໄຟຟ້າເຂົາແບບ ໄຟອັນນັ້ນ ຕໍ່ຈາກເຮືອນເຂົາ ດຶງມາຈາກເຮືອນເພິ່ນບໍ່? ໂດຍ. ໂອ້ ບໍ່ໄດ້ຢູ່ອັນນີ້ເນາະ. ໂອ້ ໂດຍ ຢູ່ກັນຫຼາຍຄົນ ມີແຕ່ນ້ອງນ້ອຍໆ ພີ່ນ້ອງ ຜູ້ໃຫຍ່ນະປະມານ ໜ້າຊິປະມານ 10 16 ເນາະ. ໂດຍ. 16 ກໍປະມານ 17 ເນາະ ປະມານ ໂດຍ ສູສີກັບເຈົ້າແຫຼະເນາະ. ກິນເຂົ້າແລ້ວບໍ່ຮັບ? ກິນເຂົ້າແລ້ວບໍ່? ກິນແລ້ວ. ລາວເຄີຍເຫັນພໍ່ຢູ່ບໍ່? ເຫັນແລ້ວ ແຕ່ຕອນລາວຍັງນ້ອຍ ແບບ ຕອນປະມານຈັກປີ? ຕອນນີ້ລາວຈັກປີແລ້ວ? ປະມານ ແຕ່ລະປະມານ 6-7 ປີ 8 ປີ ປະມານນັ້ນແຫຼະ. ລາວປະມານ 7-8 ປີ. ແຕ່ຕອນພໍ່ເຈົ້າເສຍກໍປະມານ ລາວກໍຍັງນ້ອຍໆຢູ່ເນາະ. ໂດຍ ຍັງບໍ່ຮູ້ຄວາມ. ລາວບໍ່ຮູ້ຄວາມ ກໍບໍ່ຈື່ໜ້າດອກເນາະ. ໂດຍ. ໂອ້ ມີຮູບໄວ້ຖ່າຍໄວ້ອີກເດ້ພີ່ນ້ອງເອີຍເນາະ. ບໍ່ມີ. ແມ່ນບໍ່ ຮູບອັນຊຸມເຈົ້າເອງບໍ່ນະ? ໂດຍ. ເຈົ້າບໍ່ອັນນັ້ນນະ? ເປັນຮູບນ້ອງຂ້ອຍໝົດ. ແຕ່ວ່າເຈົ້າບໍ່ໄດ້ມີໃນຫັ້ນ? ໂດຍ. ຮູບແຕ່ງນຳຫວຽດເອົາຈັກ. ໂດຍ. ກໍຊິບໍ່ຄືໜ້າໂຕເອງປານໃດ. ໂດຍ. ນ້ອງປັອບພີ່ນ້ອງເອີຍເນາະ ເປັນເຄສໃໝ່ເນາະ ກຳພ້າ ລູກກຳພ້າພີ່ນ້ອງເອີຍເນາະ ກໍຄືພໍ່ເສຍເນາະ ກຳພ້າພໍ່ເນາະ ແຕ່ແມ່ເພິ່ນນີ້ກໍ ເຮົາກໍຍັງບໍ່ເຫັນ ພຸ້ນແຫຼະ ບັດເທື່ອໜ້າເທື່ອໃນພຸ້ນແຫຼະພີ່ນ້ອງເອີຍເນາະ ດຽວຊິເຂົ້າມາຫາຄອບຄົວນ້ອງເພິ່ນອີກພີ່ນ້ອງ ແຕ່ກໍອີ່ຕົນຊຸມລາວຢູ່ເດ້ພີ່ນ້ອງເອີຍເນາະ ແບບເວລາຝົນຕົກຟ້າລົງນີ້ ສັງກະສີ ເພາະວ່າເອົາສັງກະສີແອ້ມມ້ຽນເດ້ເຮືອນເນາະ ແຕ່ເຮືອນລາວກໍດີຢູ່ພີ່ນ້ອງເອີຍເນາະ ດີຢູ່ ດີຢູ່ເນາະ ແໜ້ນໜາດີຢູ່ເນາະ ພວກອັນນີ້ກໍບໍ່ໄດ້ແມ່ນເປັນອັນນັ້ນພີ່ນ້ອງເອີຍ ເປັນແບບໄມ້ຢາງໂບງບໍ ຫຼືວ່າໄມ້ຫຍັງກໍບໍ່ຮູ້ລະ ໄມ້ກົມໆນີ້ ໜ້າຊິມີໄມ້ຢາງໂບງນຳເນາະ ໂດຍ ແລ້ວກໍເພິ່ນສັບພາກໃສ່ພີ່ນ້ອງເອີຍເນາະ ນີ້ ແປວ່າຊາວບ້ານຊ່ອຍກັນເຮັດເນາະ. ໂດຍ. ຊ່ອຍກັນ ພາກນີ້ໃຜເປັນຄົນສັບອາຈານເນາະ ສັບພາກໃສ່ນີ້? ແມ່. ແມ່. ໂດຍ. ແມ່ເຈົ້າເປັນຄົນສັບ? ໂດຍ. ແມ່ເຈົ້າກໍເວົ້າລາວໄດ້ບໍ່? ເວົ້າໄດ້ແຕ່ໜ້ອຍດຽວ. ເຈົ້າເຂົ້າໂຮງຮຽນຮອດຫ້ອງໃດ? ບໍ່ໄດ້ເຂົ້າເລີຍ. ບໍ່ໄດ້ເຂົ້າເລີຍ ເຈົ້າຄືເວົ້າລາວໄດ້? ໄດ້ຢູ່ ເພາະວ່າເຫັນໝູ່ເວົ້າ ແບບເບິ່ງໜັງກໍເປັນພາສາລາວໝົດ. ເບິ່ງຂອງໄທບໍ? ເບິ່ງຂອງໄທ ແບບພໍມີໂທລະສັບ ເຂົາເຈົ້າເວົ້າອີສານ. ໂດຍ. ເຈົ້າໄປເບິ່ງນຳໃຜ ເຈົ້າຄືເວົ້າລາວໄດ້? ນຳຂອງໝູ່ບໍ? ໂດຍ. ຂອງເຈົ້າລະບໍ່ໄດ້ມີບໍ່ໂທລະສັບ? ດຽວນີ້ມີແລ້ວ. ມີແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ ໂອ້ ນ້ອງເພິ່ນກໍເກັ່ງ ຍອມຮັບວ່າ ແລກໆ ຂ້ອຍບໍ່ໄດ້ຄິດເດ້ວ່າລາວເປັນຄົນລາວເທິງຫັ້ນນະ ເພາະວ່າລາວເວົ້າລາວຊັດເຈນຫັ້ນນະ ພີ່ນ້ອງເນາະ ເວົ້າແບບສຳນຽງເຈົ້າຄືແບບຄົນທາງອື່ນຫັ້ນນະ ແຕ່ວ່າເຈົ້າເປັນຄົນບ້ານນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ອ່ະ ຕິດຕາມເບິ່ງພີ່ນ້ອງ ເຄສນ້ອງປັອບ ພີ່ນ້ອງເອີຍເນາະ. ໂດຍ. ຄົນສູ້ຊີວິດເດ້ ລາວກໍໄດ້ເນາະ. ໂດຍ. ໃຊ້ເງິນບາດເປັນບໍ່? ບໍ່ເປັນ ເພາະວ່າ ອ້າຍເອົາໄວ້ໃຫ້ເປັນທີ່ລະລຶກເດີ. ໂດຍ. ເຄີຍເຫັນບໍ່ເງິນບາດ? ບໍ່ເຄີຍ ເຄີຍເຫັນແຕ່ໃນໂທລະສັບ. ເຄີຍເຫັນແຕ່ໃນໂທລະສັບບໍ່? ໂດຍ. ມື້ນີ້ລະເຫັນຕົວຈິງມື້ນີ້. ມື້ນີ້ເຮົາບໍ່ມີເງິນແບບເງິນກີບເລີຍໄດ໋ພີ່ນ້ອງ ເງິນກີບບໍ່ມີຈັກກີບເລີຍ ເບິດຄັກເບິດແນ່ເລີຍພີ່ນ້ອງເອີຍເນາະ ເຫຼືອແຕ່ໃບ 1000 ກີບ 2000 ກີບ. ນີ້ ຮູ້ບໍ່ໃບຫຍັງນີ້? ບໍ່ຮູ້. ໃບຫຍັງເຈົ້າວ່າ? ງາມບໍ່? ງາມ ເນາະ ງາມແຮງເນາະ. ງາມ. ອ້າຍໄວ້ໃຫ້ເປັນທີ່ລະລຶກເດີ ເກັບເງິນເດີ. ໂດຍ ຂອບໃຈ. ເອົາ ອ້າຍເອົາໃຫ້ເດີ. ຂອບໃຈ. ເປັນໃດ ໄດ້ຈັບແລ້ວບາດນີ້ເນາະ. ໂດຍ. ເຄີຍເຫັນແຕ່ໃນ ອັນ ອີ່ຫຍັງເກາະ ໃນໂທລະສັບ. ໂດຍ. ມາເຫັນຕົວຈິງເປັນໃດ? ງາມ. ເຈົ້າວ່າໃບຫຍັງ? ໃບ 10 ບໍ່? ຫຶ? ໃບ 10 ບໍ່? ບໍ່ຮູ້. 100 ບາດ. 100 ບາດບໍ່? ແມ່ນ. ອໍ. ຖ້າແລກເປັນເງິນກີບໄດ້ຢູ່ 70,000 ກີບເດີ. ໂດຍ ຂອບໃຈ. ຫຼືວ່າ 65,000. ໂດຍ. ປະມານນີ້ເນາະ. ແລກຢູ່ຮ້ານຫວຽດກໍໄດ້ບໍ່? ຫວຽດເພິ່ນບໍ່ເອົາ. ອໍ. ມານີມາດເດີ. ໂດຍ. ມານີມາດ ອັນນັ້ນແຫຼະ ເຈົ້າຄືຊິຮູ້ຢູ່ແລ້ວວ່າ ເຄີຍເຂົ້າຢູ່ແລ້ວວ່າ. ບ້ານດົງນີ້ແມ່ນ? ແມ່ນ ມານີມາດໃນບ້ານດົງຫັ້ນແຫຼະ. ໂດຍ ເຄີຍເຂົ້າຢູ່. ແຕ່ກໍເກັບໄວ້ເປັນທີ່ລະລຶກຫັ້ນແຫຼະ ດີແລ້ວ. ໂດຍ. ເພາະວ່າເຈົ້າບໍ່ເຄີຍອັນນັ້ນເດ້. ໂດຍ. ບໍ່ເຄີຍເຫັນເດ້. ໂດຍ. ເນາະ. ຄັນວ່າມັນຈຳເປັນອີ່ຫຼີກະແລກແຫຼະ ເຮັດແນວໃດເນາະ. ເວລາເຈັບໄຂ້ໄດ້ປ່ວຍ ຊື້ຍຸງຊື້ຢາເດ້. ໂດຍ. ປະມານ 65 ເດີ ບໍ່ 65 ກະປະມານ 65 ແຫຼະເນາະ. ໂດຍ. ຄະແນນມັນຕ່ຳກວ່າຫັ້ນເຈົ້າບໍ່ແລກເນາະ. ໂດຍ. ເພາະວ່າເຮົາມີໃບສຸດທ້າຍພີ່ນ້ອງເອີຍເນາະ ກໍເລີຍ ໂດຍ ໃຫ້ນ້ອງເພິ່ນເປັນທີ່ລະລຶກຊ້ຳເນາະ. ເກັບໄວ້ ເກັບໄວ້ເນາະ. ເຄີຍເຫັນບໍ່ຫາ? ໂອ້ ກໍບໍ່ເຄີຍແລ້ວເນາະ. ບໍ່ຮູ້ຊ້ຳ. ແຮງບໍ່ຮູ້ຊ້ຳ. ຮູ້ບໍ່? ງາມບໍ່? ງາມບໍ່? ອໍ ໄປ ລາວວ່າງາມ. ເວົ້າວ່າງາມນີ້ແບບໃດເນາະ? ອໍເນາະ. ອໍ. ອໍ ໂອເຄເນາະ ດຽວໃຫ້ທາງນ້ອງປັອບເພິ່ນໄປວຽກໄປງານກ່ອນພີ່ນ້ອງ ດຽວຊິບໍ່ທັນພີ່ນ້ອງເອີຍເນາະ. ພໍດີວ່ານ້ອງເພິ່ນພັກທ່ຽງເນາະ ກໍເລີຍມາເຮືອນມາຊານເນາະ ກໍຖືກຈັງຫວະເຮົາເຂົ້າມາຫາພໍດີເລີຍພີ່ນ້ອງເອີຍເນາະ. ຈັ່ງໃດກໍສູ້ໆເດີ. ໂດຍ. ດຽວອັນ ມື້ໜ້າມື້ໃນຊຸມອ້າຍເຂົ້າມາຢ້ຽມໃໝ່ເດີ. ໂດຍ. ເນາະ ພີ່ນ້ອງເອີຍເນາະ ເຮືອນນີ້ແຫຼະ ເຮືອນເພິ່ນກໍໄດ້ປະມານນີ້ແຫຼະເນາະ. ເອົາ ໄວ້ພໍ້ກັນໃໝ່. ເອົາ ສະບາຍດີເດີນ້ອງເດີ. ສະບາຍດີ. ສະບາຍດີ ສະບາຍດີບັກຫຼ້າ. ໄປ ໄປ ພີ່ນ້ອງເອີຍເນາະ. ໄວ້ພົບໄວ້ພໍ້ກັນໃໝ່ເດີ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.